ມາ ຫຼາຍຄົນຮຽກຮ້ອງເຂົ້າມາຫຼາຍເນາະ ສຳລັບ OP13 ເປີດໄປໜຶ່ງບລັອກ ຄົນບໍ່ຄ່ອຍຈຸໃຈປານໃດເນາະ. ຄລິບນີ້ເຮົາເລີຍຈັດໃຫ້ເລີຍຫົກບລັອກເນາະ ບລັອກໜຶ່ງມີລາຄາປະມານ 8,500 ບາດເນາະ ທັງໝົດຫົກບລັອກນີ້ຈະຕົກຢູ່ປະມານໜ້າຈະ 50,000 ກວ່າເນາະ. ໜຶ່ງບລັອກຈະມີ 24 ຊອງເນາະ ແລ້ວກະໜຶ່ງຊອງຈະມີຫົກໃບ ແລ້ວເຮົາກໍມາລຸ້ນກັນ. ອັນນີ້ຈະເປັນເລດຄາຕັນເລີຍ ຈະເປັນເລດທັງໝົດທີ່ຢູ່ໃນຄາຕັນດຽວກັນເນາະ. ແລ້ວກະຄລິບນີ້ຂໍບອກໄວ້ເດີຢ່າງໜຶ່ງ ກໍຄືເຮົາບໍ່ແມ່ນພໍ່ຄ້າເນາະ ບໍ່ຕ້ອງແຊັດມາຖາມຊື້ກາດ ຊື້ຊອງ ຫຼືວ່າຊື້ບລັອກເນາະ ເພາະວ່າເຮົາບໍ່ໄດ້ຂາຍ ພຽງແຕ່ຊື້ມາເປີດເຮັດຄລິບຫຼິ້ນຊື່ໆເນາະ. ສ່ວນການຮັບຊື້ເຮົາກໍຮັບຊື້ເລື້ອຍໆ ຂຶ້ນກັບກາດທີ່ເຮົາມັກ ເພາະວ່າເຮົາເປັນສາຍສະສົມ ແລ້ວກໍຊື້ມາເປີດຫຼິ້ນຊື່ໆ. ເຮົາຍັງບໍ່ທັນແມ່ນພໍ່ຄ້າກາດ ຍັງບໍ່ໄດ້ຮັບຊື້ຂາຍກາດເປັນທາງການ. ອະນາຄົດອາດບໍ່ແນ່ ອາດຈະເຮັດໃຫ້ ແຕ່ປັດຈຸບັນນີ້ມີແຕ່ມາເຮັດຄລິບເປີດຊື່ໆ ແລ້ວກະດົນໆໄດ້ມາໄລຟ໌ສົດໃຫ້ນ້ອງໆໄດ້ຫຼິ້ນນຳກັນຊື່ໆ ປະມານນັ້ນ. ດຽວເຮົາຈະເອົາທັງຫົກກ່ອງນີ້ມາເທລວມກັນເລີຍເນາະ ເຮົາຈະເຮັດແບບຄະເລດເລີຍ ບໍ່ໃຫ້ຮູ້ເລີຍວ່າບລັອກໃດມາຈາກໃສຊີ້ນະ. ເຮົາຈຶ່ງໄດ້ລຸ້ນມັນໆທັງໝົດຫົກກ່ອງເລີຍເນາະ. ມື້ນີ້ເຈັບຄໍໜ້ອຍໜຶ່ງເດີ ອາດຈະເວົ້າບໍ່ຊັດ ຫຼືວ່າອີ່ຫຍັງກະຂໍອະໄພຫຼາຍໆນະ. ດຽວເຮົາມາເລີ່ມເປີດໃຫ້ເບິ່ງເນາະ. ດຽວເຮົາຂໍປ່ຽນມຸມກ້ອງແປັບໜຶ່ງເດີ. ຊອງທັງໝົດ 144 ຊອງເນາະ ເຮົາຈັດລຽນໄວ້ລະ. ມາ ມາລຸ້ນກັນຕໍ່ EP ສຸດທ້າຍເນາະ OP13 48 ຊອງສຸດທ້າຍວ່າຈະໄດ້ຫຍັງແດ່. ຕອນນີ້ເຮົາໄດ້ໄປເຊັກໜຶ່ງໃບ SP ໜຶ່ງໃບ PA ໜຶ່ງໃບເນາະ ທີ່ເຮົາໄດ້ໄປ SR ອີກ 16 ໃບເນາະ. ມາ ມາລຸ້ນກັນ ຊອງແລກເນາະ. ອັນນີ້ໜ້າຈະເປັນຄລິບສຸດທ້າຍທີ່ເຮົາເປີດກາດ ເຮົາວ່າແບບນີ້ມາສອງເທື່ອລະ ເພາະວ່າດວງເຮົາມັນເສຍ ເຮົາເປີດແລ້ວມັນບໍ່ຄ່ອຍໄດ້ຫຍັງ ເຮົາກໍເລີຍບໍ່ຄ່ອຍຢາກເປີດ. ແຕ່ວ່າທີ່ເຮົາເຮັດນີ້ກະຍ້ອນຢາກໃຫ້ມັນມີຄລິບລົງ ເຮົາຍັງຄິດບໍ່ອອກເທື່ອວ່າ ຖ້າເຮົາບໍ່ເປີດກາດ ເຮົາຈະເຮັດຄລິບກ່ຽວກັບຫຍັງ ເຮົາກໍເລີຍຍັງໄດ້ເປີດເລື້ອຍໆຢູ່. ໃຜມີຂໍ້ສະເໜີຫຍັງກໍລອງສະເໜີມາໄດ້ເນາະ ວ່າຢາກໃຫ້ເຮົາເຮັດຄລິບອີ່ຫຍັງ ເພາະວ່າເຮົາກໍຕັນແລ້ວເນາະ. ເປີດກາດນີ້ມັນກໍດວງເກືອນະ. ຕອນນີ້ໜ້າຈະຮອດ 250 ບລັອກແລ້ວເນາະ ທີ່ເປີດໄປ ທີ່ຍັງບໍ່ໄດ້ຫຍັງເລີຍ. SR ໃບແລກເນາະ 250 ກ່ອງເດ້ພວກເຈົ້າ ມັນປະມານ 22 ຄາຕັນແລ້ວເດ້ ມັນ 22 ຄາຕັນແລ້ວ ທີ່ຂ້ອຍເປີດໄປແລ້ວມັນບໍ່ໄດ້ຫຍັງຫັ້ນນະ. ຂ້ອຍກໍເລີຍບໍ່ຮູ້ວ່າຈະເປີດໄປເພື່ອຫຍັງ ຂາດທຶນໄປລ້ານກວ່າບາດແລ້ວເນາະ ທຶນກັບຄາຕັນວັນພີດໄປລ້ານກວ່າບາດແລ້ວ. ສະນັ້ນແຫຼະຈຶ່ງເບິດກຳລັງໃຈເປີດ ເຮົາໄປຊື້ເອົາດີກວ່າ ລ້ານກວ່າບາດນີ້ເຮົາໄດ້ລັງສາມແດງຄົບເລີຍເນາະ. ຄລິບນີ້ເຮົາຈະລອດຫຼືລ່ວງ ຊິບໍ່ໄດ້ນຳໝູ່ແທ້ບໍ່ລັງແດງ. ມັງງະທຳມະດາກໍໄດ້ນະ ບໍ່ໄດ້ຄາດຫວັງຮອດລັງແດງດອກ ແຕ່ຄັນໄດ້ກໍດີ ແຕ່ຄັນບໍ່ໄດ້ກໍຂໍມັງງະລັງຂາວກໍໄດ້ນະເນາະ ຂໍໃຫ້ມັນໄດ້ທຶນຄືນ. ຖ້າໄດ້ມັງງະລັງຂາວນີ້ໄດ້ທຶນຄືນເລີຍນີ້ ບອກເປີດໄປ. ອີກສາມໃບທີ່ເຫຼືອສະແດງວ່າເຫຼືອແມ່ນຄົບເລດ ແຕ່ຖ້າບໍ່ອອກມາເລີຍແມ່ນເຮົາກໍຖືກກ່ອງຍ່ອມແນວ ຖືກມາກໍບໍ່ຮູ້ວ່າຊິເຮັດຫຍັງໄດ້ບໍ່. ເຮົາຖ່າຍຄລິບມີຫຼັກຖານຢູ່ ແຕ່ວ່າຄົນຂາຍເຂົາຢູ່ຕ່າງປະເທດເນາະ. ເບິ່ງນຳກັນ ເຮົາຍັງມີຫວັງຢູ່ເນາະ PA ຫຼືວ່າເຊັກອີກສາມໃບທີ່ເຫຼືອ ມັນຈະກາຍເປັນມັງງະໃຫ້ເຮົາບໍ່? ພໍດີ ໂອ້ໂຫ ເລະ ຄຳຈະພູດເນາະ ເຂົາວ່າ ບໍ່ມີວີ່ແວວເຊັກກັບ PA ເລີຍ SR ກໍມາແຕ່ສອງໃບແຖວນີ້ ໂຄດຕີໄດ້ປະມານນີ້. ມາ ຮອດແຖວທີສອງແລ້ວເນາະ ຮອດແຖວທີສອງແລ້ວ. ໂອ້ໂຫ ໄດ້ຫຼັງແຜນທີ່ຊາໂບໜຶ່ງໃບເນາະ. ຖ້າທຽບກັບເຮົາເງິນທີ່ເຮົາເສຍໄປສີ່ຫ້າໝື່ນນີ້ ມັນບໍ່ໄດ້ຄຸ້ມເລີຍເນາະ ພັນ ຫຼື ພັນສອງພັນເນາະ. ຍັງເຫຼືອ PA ກັບເຊັກອີກສອງໃບເນາະ ມາລຸ້ນນຳກັນວ່າມັນຈະເປັນອີ່ຫຍັງ. ຖ້າວ່າບໍ່ມາສະແດງວ່າຖືກກ່ອງຍ່ອມແນວເນາະ ແລ້ວກໍກ່ອງທີ່ເລດຕົງອີກສີ່ກ່ອງ. ດວງເກືອຫຼາຍ ຄລິບນີ້ອາດຈະບໍ່ເຫັນເຮົາຍິ້ມແຍ້ມແຈ່ມໃສເນາະ ດວງເກືອແລ້ວນະ ທໍ້ແທ້ເລີຍ. SR ເຣລີເນາະ SR ກໍຈັກມາຄົບຫຼືບໍ່ຄົບເນາະ ກ່ອງໜຶ່ງຈະມີສາມສີ່ໃບ ຫົກກ່ອງມັນກໍຕ້ອງມີປະມານຫົກຫ້າ 30 ຕ້ອງມີປະມານ 24 ໃບເນາະ. ປຶບ ເກືອ ປຶບ ເກືອເນາະ. ໂອ້ ລີດເດີມາແບບນີ້ມັນເກືອເນາະເດ້. ເຮົາເປີດຈົນຊຳນານແລ້ວເນາະ ຕົວໃດມີບໍ່ມີເຮົາກໍຮູ້ຢູ່ລະ. ມາ PA ກັບເຊັກອີກສອງໃບຈະເປັນອີ່ຫຍັງ? ອັນນີ້ກໍເກືອ ຍັງເປັນ R ຢູ່ ຍັງເກືອຢູ່. ຊອງສຸດທ້າຍ PA ກັບເຊັກສອງໃບສຸດທ້າຍ ມັນຈະໄປຢູ່ດຸ່ມໆພຸ້ນເດ້ເນາະ. ເກືອເນາະ ຕົວນີ້ ນີ້ຄືກັນເຫັນບໍ່? ລີດເດີມານີ້ກໍຖ້າເບິ່ງເນາະ ເກືອຢູ່ແລ້ວເນາະ. ປຶບ ຍັງເກືອອີກຢູ່ PA ລີດເດີ ໂອ້ໂຫ SR ບໍ່ວ່າຈະໄດ້ບໍ່ຄົບເລດ ເຮົາຖືກກ່ອງຍ່ອມແນວເລີຍນີ້ ຖ້າເຮົາບໍ່ໄດ້ນີ້ ເຮົາຈະຖືກອີຄິວເນາະ ອີກສອງໃບ ຕາມປົກກະຕິມັນຕ້ອງມາອີກສອງໃບ ບໍ່ມາ. ປຶບ SR ໜ້າຈະຖືກ 100% ລະ. ຂອງສຸດທ້າຍ ປຶບ ເກືອລ້ວນເລີຍ. ປະມານນີ້ຜົນງານຂອງຫົກກ່ອງເຮົາ ຫົກກ່ອງເຮົາຈະໄດ້ຢູ່ປະມານນີ້ PA ສອງ SP ໜຶ່ງ ເຊັກໜຶ່ງ ແຫຼະ ເວົ້າງ່າຍໆ ປະມານນີ້ ສີ່ໃບ ໂຄດເກືອ. ລົງທຶນ 40,000 ໄດ້ມາບໍ່ຮອດ 5,000 ຊ້ຳຕິບໍ່ນີ້ ໜ້າຈະບໍ່ຮອດ 5,000 ຊ້ຳເນາະ. ປະມານນີ້ ຂອບໃຈສຳລັບທຸກຄົນທີ່ຕິດຕາມທັງສາມ EP ເນາະ ປະມານນັ້ນ.